ຕອນນີ້ກຳລັງເດີນທາງເຂົ້າບ້ານນາຄູ ເສັ້ນທາງນີ້ກໍຊິເປັນເສັ້ນທາງສົມສະອາດ ກໍຊິປະມານນີ້ ຄຸຂະຄຸຂັງ ມີແຕ່ຂີ້ຕົມຍາມໜ້າຝົນ ບໍ່ເປັນຕາທ່ຽວດອກ. ຜູ້ໃດມີລົດກະບະຄໍຍາວກໍຊິໄຄແດ່ ຄືຈັ່ງຊີ້ລະ. ເອົາກ້າງລະບາດ ກ້າງເອົາເຄື່ອງ. ເບິ່ງທາງ ບັນຍາກາດຕາມບ້ານນອກທ້ອງນາ ໃນລະດູຝົນ ລະດູການປັກດຳຊ່ວງນາ. ບາງບ່ອນກໍຊິແລ້ວແລ້ວ ບາງບ່ອນກໍກຳລັງຟັນກົບ ກຳລັງດຳ ບາງບ່ອນກໍມີແຕ່ເດີ່ນ. ອັນນີ້ເປັນເສັ້ນທາງເຂົ້າບ້ານສົມສະອາດເດີ. ຖ້າເບິ່ງເສັ້ນທາງເຂົ້າບ້ານນາຄູ ຕອນຮອດຊິຖ່າຍຄລິບໃຫ້ເບິ່ງອີກ. ບໍ່ໄດ້ສັງເກດຊ້ຳເລີຍ. ໂອ້ຍ ບໍ່ໄດ້ເບິ່ງດອກ ຝົນຕົກປານນີ້. ກະແຈລົດເຮ່ຍ ວ່າຊິຂັບລົດໄດ້. ເສັ້ນທາງຄັກປານນີ້ຈະເທື່ອໄດ້ນີ້. ທາງດີເບິດ ທາງດີເບິດ. ຂ້າມາກັບພະ ບໍ່ຕ້ອງຢ້ານ. ນີ້ໆ ສະໄລ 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 ສະໄລ. ເບິ່ງເອົາເດີ. ລົດໄຖກໍຍັງໄດ້ປ່ຽນເລກ. ເບິ່ງເອົາເດີ ເບິ່ງເອົາເດີ ທາງດີເບິດ. ເບິ່ງຊາວນາກຳລັງປັກດຳ. ລະດູຝົນພາກັນມາ ປຽກກໍປຽກເລີຍ. ຕົກໃກ້ສູບຢາໃກ້ກໍບໍ່ໄດ້ເນາະ ນີ້ກ້ານີ້.